ະບາຍດີ, ມື້ນີ້ພົບຂ້າພະເຈົ້າອີກເທື່ອໜຶ່ງ ກຽງໄກໄອທີ. ມື້ນີ້ຂ້າພະເຈົ້າຈະມາແນະນຳກ່ຽວກັບວິທີການເຮັດແບບໃບຍ້ອງຍໍບໍ ຫຼືວ່າແບບໃບຢັ້ງຢືນ, ໃບປະກາດຕ່າງໆເນາະ. ວ່າຂ້າພະເຈົ້າເຄີຍເຮັດຄລິບກ່ຽວກັບຊອງບັດເຊີນ, ຖ້າໃຜເຮັດຊອງບັດເຊີນເປັນກໍຄືຊິເຮັດເປັນເນາະ, ເຮັດໃຊ້ວິທີດຽວກັນເນາະ. ວ່າຖ້າເມື່ອເຮົາມີຈຳນວນຄົນຫຼາຍໆຄົນ ແຕ່ເຮົາຈະພິມແຕ່ລະຄົນນີ້ ມັນເປັນການຍາກເນາະ. ເບິ່ງຕົວຢ່າງທີ່ຂ້າພະເຈົ້າເຮັດມາ ເຮັດໄວ້ນີ້ເນາະ, ມາເບິ່ງຕົວຢ່າງນຳກັນເລີຍ. ອັນນີ້ແມ່ນແບບໃບຢັ້ງຢືນ ຂ້າພະເຈົ້າສົມມຸດຂຶ້ນມາ. ເພາະສະນັ້ນ ຂ້າພະເຈົ້າມີຢູ່ແປດຄົນ ຈະເຮັດແປດໃບ ຄືຊິເປັນການຍາກເນາະ. ເມື່ອເຮົາພິມ ບາງເທື່ອອາດຈະພາດຊື່ເຂົາ ສະອິ ສະອີ ຫຼືວ່າໄມ້ເອກໄມ້ໂທ. ເພາະສະນັ້ນ ເຮົາຈະພິມເທື່ອດຽວແລ້ວໄປໃຫ້ເຂົາກວດໂລດ, ຫຼັງຈາກນັ້ນເຮົາຈັ່ງມາລິງໃສ່ໃນແບບທີ່ເຮົາເຮັດໄວ້ເນາະ. ເພາະສະນັ້ນ ເຮົາຈະມາເບິ່ງຕົວນີ້ ຕົວຢ່າງນີ້ເນາະ, ເພາະມັນຈະມີການປ່ຽນແປງແຕ່ພຽງບ່ອນຊື່ເນາະ. ເຮົາຈະຊູມເບິ່ງ ຊູມໃຫ້ເບິ່ງໃກ້ໆນີ້ເນາະ. ບ່ອນທີ່ປ່ຽນແປງ ຄືຊິປ່ຽນແປງບ່ອນຊື່, ເຂົາຈະມີຢູ່ແປດຄົນ. ເພາະສະນັ້ນ ຖ້າຂ້າພະເຈົ້າຄລິກຢູ່ນີ້ ແລ້ວມັນຈະປ່ຽນ ມັນຈະເຮັດແບບຟອມດຽວ, ເພາະສະນັ້ນຈຶ່ງລິງຊື່ເຂົ້າມາເນາະ. ເມື່ອເຮັດສົມບູນແລ້ວ ເຮົາສັ່ງປິ່ນ ປິ່ນທັງເບິດ ຫຼືວ່າປິ່ນໜ້າທີ່ເຮົາຕ້ອງການປິ່ນ. ອັນນີ້ເປັນການເສັດສິ້ນໃນການເຮັດ. ມີວິທີການເຮັດແນວໃດ ເຮົາມາເບິ່ງນຳກັນ. ກ່ອນອື່ນໝົດ ກ່ອນທີ່ຈະເຮັດແບບໃບຢັ້ງຢືນຕົວນີ້ ໃຫ້ແຕ່ລະຄົນກຽມເນາະ, ກຽມເອກະສານໄວ້ສາມຢ່າງທີ່ເຮົາຈະກຽມໄວ້. ໜຶ່ງ ລາຍຊື່ທີ່ຈະເຮັດບັດເນາະ ຫຼືວ່າລາຍຊື່ທີ່ຈະເຮັດໃບຢັ້ງຢືນ. ສອງ ແບບເນື້ອໃນໃບຢັ້ງຢືນ. ສາມ ແລ້ວກໍຂອບຂອງໃບຢັ້ງຢືນເນາະ. ດຽວຂ້າພະເຈົ້າຈະ ໃນລາຍຊື່ນີ້ເນາະ, ເຮົາພິມມາເບິ່ງ ມາເບິ່ງລາຍຊື່ກ່ອນ ມັນວ່າມັນເປັນແນວໃດ. ໃນລາຍຊື່ນີ້ ຂ້າພະເຈົ້າພິມຢູ່ສີ່ຄໍລັມເນາະ A B C D ມີລຳດັບ ຄຳນຳໜ້າ ແລ້ວກໍຊື່ນາມສະກຸນເນາະ ມີສີ່ຄໍລັມ. ຕົວນີ້ບໍ່ໃຫ້ໃສ່ຫົວຂໍ້ເນາະ ຫຼືວ່າບໍ່ໃຫ້ໃສ່ເນື້ອໃນເທິງໆນີ້ເນາະ ເພາະວ່າມັນຈະເປັນການລົບກວນເມື່ອເຮົາເລືອກເອົາແຕ່ລະຄໍລັມ ຄໍລັມເນາະ. ໃຫ້ເອົາເຮັດຄືຂ້າພະເຈົ້າເຮັດນີ້ ແລ້ວບໍ່ມີຊື່ເລື່ອງ. ເມື່ອເຮົາພິມແລ້ວ ເມື່ອເຮົາພິມແລ້ວ ເຮົາເຊບໄຟລ໌ໄວ້ ເຊບໄຟລ໌ໄວ້ບ່ອນໃດກໍແລ້ວແຕ່ເນາະ. ຕ້ອງ ຫຼັງຈາກນັ້ນເຮົາຈຶ່ງມາເຮັດໃບຢັ້ງຢືນ ບາດນີ້ເຮັດເນື້ອໃນໃບຢັ້ງຢືນ. ໃນເນື້ອໃນໃບຢັ້ງຢືນນີ້ ຂ້າພະເຈົ້າຈະຕັ້ງໄວ້ທາງນອນເນາະ ເພາະວ່າໃບສ່ວນຫຼາຍແລ້ວໃບຢັ້ງຢືນ ໃບປະກາດ ຫຼືວ່າຕ່າງໆ ສ່ວນຫຼາຍຈະເຮັດທາງນອນເນາະ ທາງນອນ. ຂ້າພະເຈົ້າຂໍອະນຸຍາດກັອບປີ້ເອົາຕົວນີ້ເລີຍເນາະ ເພາະມັນສະບາຍແດ່. ກັອບປີ້ເບິດ ທາງໃນ ທາງໃນນີ້ ນີ້ເນາະ. ຫຼັງຈາກນັ້ນເຮົາເອົາຮູບມາໃສ່ ແລ້ວເອົາຂອບມາໃສ່. ຮູບທີ່ກຽມໄວ້ນີ້ຕ້ອງເປັນຮູບ PNG ຫຼືວ່າຮູບປືນໃສເນາະ. ໃຫ້ເຂົ້າມາທີ່ Insert ແລ້ວເຂົ້າມາ Picture. ຂ້າພະເຈົ້າເຊບເປັນໜ້າ Desktop ເນາະ. ນີ້ຮູບທີ່ກຽມໄວ້ນີ້ ເປັນຮູບຕະກຸນ PNG ຫຼືວ່າຮູບປືນໃສ PNG ໄຟລ໌ຕົວນີ້ ຕ້ອງເປັນ PNG ເດີ ຈື່ໄວ້. ຫຼັງຈາກນັ້ນກົດ Insert ໂອ້ ຄລິກໃສ່ຮູບ ແລ້ວກົດ Insert. ຖ້າເປັນແນວນີ້ ເຮົາຕ້ອງມາປ່ຽນໃຫ້ຮູບ ປ່ຽນຮູບກ່ອນເນາະ ເພາະວ່າຖ້າເປັນນີ້ ເຮົາຈະເຄື່ອນຍ້າຍຮູບບໍ່ໄດ້ເນາະ. ເຮົາຈະເຂົ້າມາ Layout ເນາະ ເຂົ້າມາ Wrap Text. ຫຼັງຈາກນັ້ນກໍ Behind Behind ໝາຍເຖິງຮູບຢູ່ກ້ອງຕົວໜັງສື, ຖ້າ In Front ໝາຍເຖິງຮູບຈະຢູ່ໜ້າຕົວໜັງສື. ຂ້າພະເຈົ້າຈະເອົາຮູບຢູ່ຫຼັງຕົວໜັງສືເນາະ ນີ້. ຂຶ້ນມາ ປັບເອົາຕາມຄວາມພໍໃຈເນາະ ເຫັນວ່າມັນງາມແລ້ວກະ ສ່ຳໃດມັນພໍດີ ສ່ຳໃດມັນງາມ ເຮົາເລືອກເອົາໂລດເນາະ. ໂອເຄ ຄືຊິໄດ້ເນາະ ສ່ຳນີ້ເນາະ. ໂອເຄ ບາດນີ້ການເສັດສິ້ນ ລຶບໜ້າຕົວນີ້ອອກ ຂ້າພະເຈົ້າເຮັດພໍຄ່າວໆເນາະ ມາຄວາມຈົບຄວາມງາມ ຖ້າໃຜຕ້ອງການກະ ຂ້າພະເຈົ້າຈະແປະລິງດາວໂຫຼດຂອບ ແລ້ວກະຟອນໄວ້ໃຫ້ເນາະ. ຕົວນີ້ແມ່ນຟອນ ຂ້າພະເຈົ້າໃຊ້ຟອນຮຸນລໍເນາະ ແຕ່ວ່າງາມເຕີບເນາະ ຟອນຕົວນີ້ ເໝາະສຳລັບການເຮັດໃບຢັ້ງຢືນ ໃບປະກາດ ແລ້ວກໍໃບຍ້ອງຍໍເນາະ. ບາດນີ້ຕົວສຳຄັນຢູ່ນີ້ກໍຄືບ່ອນນີ້ ບ່ອນຊື່ນີ້ ຂ້າພະເຈົ້າຈະເຮັດໃຫ້ມັນອອໂຕ້ເນາະ ໝາຍເຖິງວ່າເຮັດຟອມແບບຟອມດຽວ ມັນຈະດິງຊື່ມາໃສ່ ມີເທົ່າໃດຄົນຕາມໃນລິດລາຍຊື່ ມັນຈະດິງເທົ່ານັ້ນຄົນໂລດເນາະ. ໂອເຄ ໃຫ້ມັນມີເຄີເຊີກະພິບກະພິບຢູ່ອັນນີ້ເນາະ ໃຫ້ມີເຄີເຊີກະພິບກະພິບຢູ່ນີ້. ຫຼັງຈາກນັ້ນໃຫ້ເຂົ້າມາເມວລິງເນາະ ນີ້ເມວລິງນີ້ເດີ ເຂົ້າມາເມວລິງແລ້ວ ເຂົ້າມາ Select Recipient ເນາະ ແລະ ເຂົ້າມາ Use an Existing List ເນາະ ກົດໂອເຄ ແລ້ວໄປຊອກຫາຢູ່ບ່ອນໄຟລ໌ລາຍຊື່ທີ່ເຮົາເຊບໄວ້ ຂ້າພະເຈົ້າເຊບໄວ້ເດັສທັອບ ນີ້ມີລາຍຊື່ນີ້ເນາະ ຫຼັງຈາກນັ້ນກົດໂອເພັນ ເມື່ອກົດໂອເພັນແລ້ວ ຢູ່ໃນໄຟລ໌ຕົວນັ້ນມັນມີຈັກສິດເນາະ ນີ້ຂ້າພະເຈົ້າມີສິດດຽວ ຕ້ອງເລືອກສິດທີ່ເຮົາຕ້ອງການເນາະ ມີສິດດຽວ ກົດໂອເຄ ກົດໂອເຄແລ້ວ ເຂົ້າມາ Insert Merge File ຕົວນີ້ຄືເກົ່າເນາະ ແລ້ວມາເລືອກເອົາສິ່ງທີ່ເຮົາຈະເອົາມາໃສ່ຢູ່ນີ້ ມີຄຳຫຍັງ ຄຳນຳໜ້າ ລະດັບເຮົາບໍ່ເອົາກໍໄດ້ ຊື່ ນາມສະກຸນ ເຫັນວ່າເມື່ອເຮົາຄລິກແຕ່ລະເທື່ອ ແຕ່ລະແນວ ແຕ່ລະແນວ ມັນຈະມາໂຊຢູ່ນີ້. ໂອເຄ ຂ້າພະເຈົ້າຄລິກໃໝ່ເນາະ ລອງເບິ່ງນຳກັນໃໝ່ ເຂົ້າມານີ້ Insert Merge Field ນີ້ ຄຳນຳໜ້າ ແທັບບາດໜຶ່ງ ຍາວບາດ ມັນຫ່າງກັນຈັກໜ່ອຍ ຊື່ ແທັບບາດໜຶ່ງ ນຳສອງບາດກໍໄດ້ ນາມສະກຸນ ໂອເຄ ແລ້ວເຮົາມາພຣີວິວເບິ່ງ ເຫັນວ່າຊື່ຕົວນີ້ມາແລ້ວ ບາດນີ້ເຮົາເບິ່ງຈຳນວນຄົນທີ່ຂ້າພະເຈົ້າພິມໄປແປດຄົນ ວ່າມັນຄົບແປດບໍ່ ນີ້ເຫັນວ່າມີແປດຄົນ ເມື່ອເຮົາຕິກ ເມື່ອເຮົາຕ້ອງການທີ່ຈະປິ່ນ ຕ້ອງການທີ່ຈະປິ່ນ ເຂົ້າມາຕົວນີ້ນະເນາະ Finish Merge ຕົວນີ້ເນາະ. ຖ້າອອກສຽງບໍ່ຖືກຕ້ອງຂໍໂທດເນາະ ເພາະວ່າພາສາອັງກິດບໍ່ຄ່ອຍຊິປານໃດ. ໂອເຄ ແລ້ວກໍ Print Document ເນາະ. ເຮົາຕ້ອງການປິ່ນທັງເບິດກໍແມ່ນ All ຫຼືວ່າປິ່ນແຕ່ໜ້າທີ່ກຳລັງໂຊກໍແມ່ນຄລິກໃສ່ຕົວນີ້ ຫຼືວ່າປິ່ນ ເລືອກໜ້າປິ່ນ ໜ້າທີເທົ່າໃດກໍແລ້ວແຕ່ເນາະ From to ຫຼືວ່າໜ້າທີໜຶ່ງຫາໜ້າທີຫ້າ ກໍພິມໜຶ່ງຫາຫ້າ ເຮົາຕ້ອງການປິ່ນທັງເບິດ ກໍແມ່ນຕ້ອງການປິ່ນທັງເບິດ ກົດໂອເຄເນາະ. ຖືວ່າມ່ວນນີ້ການເຮັດໃບຢັ້ງຢືນເນາະ ແບບອັດຕະໂນມັດເນາະ ຫຼືວ່າແບບດິງໃສ່ຊື່ມານີ້ ກໍຖືວ່າຈົບພຽງເທົ່ານີ້. ຖ້າວ່າມີຜິດພາດປະການໃດ ຂໍໂທດຂໍອະໄພເນາະ. ຝາກກົດໄລກົດແຊ ແລະ ເປັນກຳລັງໃຈໃນຄລິບຕໍ່ໄປ. ຂໍຂອບໃຈ.